ນີ້ເຮືອນເຮົາ. ໃສບ້ານ? ນີ້. ຫຼັງນີ້ບໍ່? ແມ່ນ. ອໍ ເອົ້າ ກໍຄືວ່າດູດີຢູ່ເດ້ນີ້ກໍເນາະ. ແມ່ນ ພໍ່. ລົດໃຜຊະນີ້? ລົດເຮົາ. ລົດແທັກເຕີນີ້ໄດ໋. ແມ່ນ. ໂອ້ໂທ້ ພໍ່ຊື້ໃຫ້. ໂອເຄ ເອົາ ອັນນີ້ເງິນທາງແມ່ວັນ ສຸລິເພັດເດີ ແລ້ວກະເກັບໄວ້ ແລ້ວກະໄປຈັດແຈງຊື້ຢາຫຍັງມາໃຫ້ລູກເດີ ພໍ່ຕູ້ເດີ. ໂດຍ. ແມວລາວໄດໂນ. ໂອ້ ໂຫດແທ້ນີ້ ມືຢາເຮັດແລ້ວ ຝ່າມືອ່ອນຫັນເຮັດເປຍລົດ. ພີ່ນ້ອງເນາະ ເປີດພາບກະມາຕໍ່ກັນອີກ ຄລິບນີ້ກະຈະເຂົ້າໄປພຸ້ນແຫຼະພີ່ນ້ອງ ຂຶ້ນໄປຢ້ຽມຢາມທາງຄອບຄົວຂອງທາງນ້ອງຄຳດີນຳກັນ ບາດນີ້ພີ່ນ້ອງເນາະ. ກີ້ນີ້ກະເຮົາໄດ້ພູດຄຸຍສະຫຼຸບລາຄົງລາຄານຳກັນຮຽບຮ້ອຍແລ້ວ ສຳລັບທາງອັນນ່າເອື້ອຍປັ້ນເນາະພີ່ນ້ອງເນາະ. ລາຄາກະ 20 ລ້ານກີບ ໃນທີ່ດິນກະລາວແບ່ງໃຫ້ນີ້ກະ 30 ຄູນ 15 ເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງ ດຽວຍ່າງ ພ່ວງຂຶ້ນໄປເສັ້ນນີ້ບາດນີ້ ເພາະວ່າແຕ່ກ່ອນນີ້ເຮົາມີແຕ່ຍ່າງຂຶ້ນໄປເສັ້ນນີ້ແຫຼະ ເຮົາຊິຍ່າງຂຶ້ນໄປເສັ້ນນີ້ ໝ່ອງເສັ້ນທາງເຮືອນທາງອັນນ່າອາໂກຍແຫຼະ ເພາະວ່າຍິນວ່າທາງເອື້ອຍປັ້ນກໍມີເຮືອນຫຼາຍຫຼັງເດ້ພີ່ນ້ອງເອີຍເນາະ. ດຽວໄປເບິ່ງນຳກັນ ເພາະວ່າອັນ ຄືວ່າມີເຮືອນຫຼັງປູນອີກຫຼັງໜຶ່ງ ແຕ່ວ່າບໍ່ໄດ້ມີໃຜນອນບໍ່ເອື້ອຍປັ້ນ? ແມ່ນ ລູກນອນ. ຮະ? ລູກເຮົານອນ. ລູກຜູ້ຊາຍລູກໃຫຍ່ນີ້ບໍ່? ສອງຄົນເຂົາ. ອໍ ຜູ້ນີ້ກັບຜູ້ນີ້. ໂດຍ ໂດຍ. ແລະກັບນ້ອງຕະຫຼົກຫັ້ນເດ້. ອໍ ນອນຢູ່ພຸ້ນ ຜູ້ນ້ອຍໆຫັ້ນເນາະ. ແມ່ນ ແມ່ນ. ເອົ້າ ຄືວ່າເຮືອນແຕ່ກ່ອນນີ້ເຈົ້າກໍນອນຢູ່ຫັ້ນບໍ່? ແມ່ນ. ໂດຍ ໂດຍ ເອົ້າ ດຽວຈັ່ງໄປຖາມນຳກັນຊະພີ່ນ້ອງເນາະ. ແລ້ວກະ ຄັນແລ້ວເຮືອນໂຕນີ້ແຫຼະ ລູກເຮົາກໍມານອນພີ້. ແລ້ວ ປະໂຕນັ້ນ ແລ້ວເຮືອນໃຫຍ່ພີ້ ໂຕນັ້ນກໍປະແລ້ວເນາະ. ແມ່ນ. ດຽວນີ້ເຂົາບໍ່ມີບ່ອນນອນຢູ່ນີ້. ໂດຍ ໂດຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ຟ້າຝົນກະຮູ້ສຶກວ່າລົງມິດແບບບໍ່ຄ່ອຍແຮງປານໃດເນາະ. ໄປເນາະ ດຽວພໍດີອັນນ່າ ບ່າວຊຽງກໍຊິມອບເງິນໃຫ້ທາງຄອບຄົວນ້ອງຄຳດີ ເງິນຈຳນວນທີ່ວ່າແບ່ງເຄິ່ງຕໍ່ເຄິ່ງຫັ້ນແຫຼະພີ່ນ້ອງ. ອີກເຄິ່ງໜຶ່ງກໍເອົາສົມທົບຊື້ທີ່ດິນໃຫ້ລາວ ແລ້ວກໍອີກເຄິ່ງໜຶ່ງກໍ 5 ລ້ານ ກໍໂຈະອອກມາ 1 ລ້ານກີບ ແລ້ວຊິມອບໃຫ້ທາງຄອບຄົວໄດ້ໄວ້ໃຊ້ຈ່າຍ ຊື້ກິນເນາະ ແລ້ວແຕ່ທາງຄອບຄົວລາວຊິຊື້ນະພີ່ນ້ອງເອີຍ. ເພາະວ່າໃນການລ້າງແຜລ້າງຫຍັງນັ້ນ ເຮົາບໍ່ໄດ້ຄ່າໃຊ້ຈ່າຍ ທາງອັນແພດເພິ່ນບໍ່ໄດ້ເອົາຈັກກີບເລີຍ ເພິ່ນຊ່ອຍພີ່ນ້ອງເດີ. ກໍເລີຍຊິເອົາເງິນຈຳນວນນີ້ມອບໃຫ້ລາວ ແລ້ວກໍເຫຼືອອີກ 4 ລ້ານຈະເກັບໄວ້ ໄລຍະປະມານອີກເກືອບເດືອນພຸ້ນແຫຼະ ຈັ່ງຊິພານ້ອງເພິ່ນໄປສ່ອງເລື່ອງຄ່າເອັກຊະເຣເບິ່ງນຳກັນອີກເທື່ອໜຶ່ງນະພີ່ນ້ອງເນາະ. ກໍເລີຍຈະນຳເງິນຈຳນວນນີ້ມອບໃຫ້ທາງຄອບຄົວໄດ້ພໍໄດ້ໃຊ້ຈ່າຍ ພໍໄດ້ມີກຳລັງໃຈເນາະ ຊັ້ນຊິເວົ້າແລ້ວກະພີ່ນ້ອງເອີຍເນາະ. ໄປເນາະ ດຽວຍ່າງຂຶ້ນໄປເບິ່ງນຳກັນພີ່ນ້ອງເອີຍ. ບັນຍາກາດຟ້າຝົນຄຶ້ມ ໂອ້ຍເນາະ. ເອົາ ໂອເຄ ໄປພີ່ນ້ອງເອີຍ. ໄປເດີໝໍ ໄປຈານສະບູເດີ. ທາງນີ້ກໍຄັນວ່າລົດໃຫຍ່ ຄັນບໍ່ແມ່ນໂຟວິນນີ້ຕິດແລ້ວນີ້ພີ່ນ້ອງ ຍາກໆ. ຊຽງເລີຍບໍ່ກ້າຂຶ້ນ ມີແຕ່ຈອດລຸ່ມພີ້ ຈອດຢູ່ເຮືອນໄອ້ປັ້ນນີ້ກໍມີແຕ່ຍ່າງຂຶ້ນໄປ. ທາງນີ້ມັນຍາກລຳບາກແຮງພີ່ນ້ອງ. ລາວມີເຮືອນອີກຫຼັງໜຶ່ງເດ້ພີ່ນ້ອງເນາະ ຫຼັງທີ່ເຂົາເຈົ້າຢູ່. ອັນນີ້ຢູ່ບ້ານ. ໄປເບິດເລີຍເນາະ ທາງກະ ຝົນຕົກຮຳ ຝົນລິນຫຼາຍຕະຫຼອດພີ່ນ້ອງເອີຍ. ເນາະ ຖືວ່າຍ່າງໂຄ້ງໄກແດ່ຈັກໜ້ອຍ. ອ້ໂຫ ນີ້ທາງຂຶ້ນທີ່ວ່າລົດກູ້ໄພມາມື້ນັ້ນທີ່ວ່າຄາຢູ່ນີ້ແຫຼະພີ່ນ້ອງ. ເສັ້ນນີ້ແຫຼະ. ຕອນເຮົາຢູ່ເຮືອນນີ້ ລົດເຮົາປະຢູ່ສະກີ ຂຶ້ນບໍ່ໄດ້. ດີບໂລເຮົາຂຶ້ນບໍ່ໄດ້. ໂອ້ ລະວັງເດີນີ້ ມື່ນແທ້ນີ້ເນາະ. ແມ່ນ. ບ້ານເປັນດິນລານເດ້ພີ່ນ້ອງ. ຮຶບ ນີ້ແຫຼະຫຼັກໄຟຟ້າກະ ນີ້ຫຼັກ ຫຼັກໄຟຟ້າກະຢູ່ໃກ້ຢູ່ເນາະ. ແມ່ນ ນີ້ເຮືອນເຮົາ. ໃຊ່ບ້ານ ນີ້ ຫຼັງນີ້ບໍ່? ແມ່ນ. ອໍ ເອົ້າ ກໍຄືວ່າດູດີຢູ່ເດ້ນີ້ກໍເນາະ. ແມ່ນ ພໍ່ເຮັດໃຫ້. ເອີ ໄປຍ່າງເຂົ້າໄປເບິ່ງໃກ້ໆກ່ອນຈັກໜ້ອຍຊະ. ອໍ ເປັນເຮືອນປູນຊັ້ນດຽວເນາະ. ແມ່ນ. ເປັນເຮືອນໂນລາ. ເອີ ໂອ້ ຫຼັງໃຫຍ່ເດ້ນີ້ເນາະ. ໂດຍ. ແຕ່ວ່າ ນີ້ກໍພໍ່ຄຳດີຂໍ. ອັນນີ້ບໍ່? ເອີ ຄັກໝົດ. ບໍ່ຕົກແຕ່ງເນາະ. ແມ່ນ ເປັນດິນເຮົາ ຄັກໝົດທັງພໍ່ຄຳດີ. ເນາະພີ່ນ້ອງເອີຍ ຕົກແຕ່ງສາບໂບກແດ່ຈັກໜ້ອຍ. ແຕ່ກ່ອນນີ້ພາກັນນອນຢູ່ນີ້ເນາະ ແມ່ນ ຊຸມເຈົ້າເນາະ. ແມ່ນ. ແຕ່ບັດນີ້ໄດ້ທີ່ດິນຈັ່ງພາກັນຍົກຍ້າຍຢູ່ພຸ້ນ. ໂດຍ. ເຮົາຢູ່ນີ້ກະເຮົາຊື້ກົວຢູ່ພຸ້ນຕະຫຼອດ. ໂອ້ ດິນນີ້ກະແມ່ນເບິດເລີຍແຫຼະຊະເນາະ ຄັນຊິເວົ້າກະ. ແມ່ນ. ເອີ ອັນຫັນໄປທາງນັ້ນນະ ເຮືອນລຸງເຈົ້າບໍ່ ທາງນັ້ນນະ? ແມ່ນ. ອັນເຮືອນພໍ່ລຸງທີ່ ອັນອ້າຍລາວທີ່ວ່າຢາກຂາຍດິນໃຫ້ ແມ່ນ ຜືນໂຕນັ້ນແຫຼະເນາະ. ແມ່ນໆ. ທີ່ວ່າ 30 ລ້ານຫັ້ນແຫຼະພີ່ນ້ອງເອີຍ ທີ່ວ່າກະ. ໂດຍ. ຕອນນີ້ນະມີແຕ່ລູກເຈົ້າກໍມານອນຢູ່ນີ້ເນາະ. ໂດຍ. ໂອ້ ເນາະ. ຢູ່ນີ້ເຮົາມີຫ້ອງນ້ຳແລ້ວ ຢູ່ນີ້. ຢູ່ພຸ້ນຍັງບໍ່ທັນເຮັດ ຈັກຊິເຮັດວັນໃດເໝາະສົມ. ອໍ ມີຫ້ອງນ້ຳແລ້ວເນາະ. ແມ່ນ. ລົດໃຜຊະນີ້? ລົດເຮົາ. ລົດແທັກເຕີນີ້ໄດ໋. ແມ່ນ. ໂອ້ໂທ້ ພໍ່ຊື້ໃຫ້. ລົດ ມີຮອດລົດແທັກເຕີອັນນີ້ເນາະ. ໂອ້ຍ ພໍດີແລ້ວຊະນີ້ພີ່ນ້ອງເອີຍ ມັນມາປັບໜ້າດິນນີ້ກໍເອົາລາວນີ້ແຫຼະຊະເນາະ. ໂດຍ. ເອີ ຍາມນີ້ຈອດໄວ້. ຍາມເຂົາກົນມັນຕົ້ນແຫຼະ ໄປໄຖດິນເຂົາ. ເອີໆໆ ເອົາ ໂອເຄຊະພີ່ນ້ອງເນາະ ກໍຖືວ່າໄດ້ຮັບຮູ້ນຳກັນເນາະ. ລາວມີຫຍັງລາວບໍ່ໄດ້ປິດບັງໄດ໋ເນາະ. ໂດຍ ທາງໄອ້ປັນມີຫຍັງລາວກໍບອກເບິດໄດ໋ ໂດຍ ພີ່ນ້ອງເອີຍ. ເຮົາຊື້ລົດດີບໂລ ຊື້ລົດດາມ ຊື້ລົດອັນນີ້ອີກ. ເປັນເຖົ້າແກ່ເປັນເຈ້ໃນໝູ່ບ້ານແລ້ວນະ ຄັນຊິເວົ້າ ຄຸມແລ້ວນະ. ໂອ້ ມີລົດໄປຊີ້ນີ້ ທຳມະດາເດ້ນີ້. ເອີ. ແຕ່ຍັງຄືເກົ່າ ບໍ່ໄດ້ເປັນເຈ້ ເນາະ. ເອີ ເອົາ ເອົາ ຄັນວ່າຢູ່ກັນ ຄ່ອຍປັບປຸງເອົານີ້ກໍງາມເຮືອນນີ້ເນາະ. ໂດຍ ໄດ້ຢູ່. ງາມ. ນີ້ພີ່ນ້ອງ ແຕ່ຢູ່ຕິດກັນກັບໝູ່ໂພດ ຢ່າແຫຼະ ບໍ່ໄດ້ຕົກແຕ່ງໄປຢູ່ພຸ້ນອີກ. ເພາະຢູ່ລຸ່ມພຸ້ນແຫຼະສະດວກສະບາຍ ຕົກ ແຕ່ງຢູ່ພຸ້ນອີກ ມັນຕິດທາງເນາະ. ໂດຍ ຢູ່ພີ້ຂຶ້ນມາມັນກະອີກແນວໜຶ່ງນະ. ໂດຍ ເອີ ພໍ່ເຮົາເຮັດ ອ້າຍເຮົາເວົ້າ ເຈົ້າຄືເຮັດໃຫ້ລາວເຮືອນງາມ. ບໍ່ສົມບູນໄດ໋ ຢູ່ພຸ້ນ ຢູ່ກາງໝູ່ລະວ່າ ແຕ່ພໍ່ເຮົາກໍເຮັດແບບນັ້ນ ລະເຮັດຈົນແລ້ວ. ໂອ້ຍ ຝົນມາແລ້ວນີ້ ແລ້ວຢູ່ພຸ້ນອ້າຍອີກເຮັດໃຫ້. ເອີ ເນາະ ອັນນີ້ນັ້ນເຮືອນອັນພໍ່ເຮັດໃຫ້ເນາະ. ແມ່ນ ແມ່ນ ຄົນໝູ່ບ້ານເຂົາຮູ້ດອກ. ເອີ ເຮືອນພໍ່ສ້າງໄວ້ໃຫ້ ແມ່ນ ລູກມານອນຢູ່ນີ້ພີ່ນ້ອງເອີຍ ມາຊົນມາເຊົາຢູ່ນີ້. ໄດ້ເຮືອນໂຕນີ້ລາວຊື້ໃຫ້ລົດດີບໂລ ແລະຄ້າຂາຍກ້ວຍ. ໄດ້ຍ້ອນດີບໂລນັ້ນຊື້ລົດດາມອີກ. ແລະໄດ້ຍາມລົດດາມຊື້ລົດອັນນີ້ອີກ. ອັນລົດລາມນີ້ຄັນໃຫຍ່ໆຢູ່ຂ້າງຫຼັງເຮືອນເຈົ້າ ໂຕນັ້ນຫັ້ນບໍ່? ໂດຍ. ໂອ້ ພາກັນເກັບ ພໍ່ກັບລູກກັບອ້າຍນ້ອງແຫຼະ ຊື້ໃຫ້. ເອີ ເນາະ ໄປຈ້າ ໂອເຄ ພີ່ນ້ອງເອີຍເນາະ ໄດ້ຮັບໄດ້ຊົມນຳກັນ ແລ້ວກະຈັ່ງພຸ້ນແຫຼະ ບັດນີ້ຍ່າງພ່ວງໄປເຮືອນນ້ອງຄຳດີກ່ອນ. ໂດຍ. ໄປເນາະ ທາງນີ້ກະ ຄັນວ່າລາວທ່ຽວກະເສັ້ນນີ້ແຫຼະເນາະ. ໂດຍ. ເສັ້ນນີ້ມານີ້. ມັນເຂົ້າໄປພຸ້ນ ພີ່ນ້ອງ ເຮົາເບິ່ງວານນີ້ທາງນັ້ນພຸ້ນ. ຄັນລາວໄດ້ດິນເຮົາ ລາວຊິໄປທາງນີ້ແຫຼະ. ພໍ່ຄຳດີ ລາວບໍ່ໄດ້ໄປທາງນີ້ ແມ່ນ ມັນໃກ້ນີ້ເນາະ. ແມ່ນ ທາງນີ້ແຫຼະ ທະລຸໄປນີ້. ໃຫ້ບາງເທື່ອເຮືອນໂຕນີ້ມັນຂີ້ລ້າຍ ຊຸດໜ້າເຂົາຊິມ້າງໃຫ້ລາວ ໄປທາງນີ້ແຫຼະ. ໄປເນາະ ໂອ້ໂຕ. ຕອນເຮົາຢູ່ບ່ອນດິນເຮົາ ຊ່ຳນີ້ເຮືອນເຮົາ. ປຸກຢູ່ຫັ້ນບໍ່? ແມ່ນ ຢູ່ ຫຼັງນ້ອຍໆ ຊ່ຳໝ່ອງເຈົ້ານີ້ບໍ່? ແມ່ນ. ໂອ້ ແຕ່ເຮົາມາຢູ່ 1,000 ກໍບໍ່ມີ 100 ກໍບໍ່ມີ ແລ້ວພໍ່ປຸກໃຫ້ເຮືອນຊ່ຳນີ້ຢູ່. ຕອນທີ່ວ່າດິນທີ່ວ່າໝ່ອງ ບໍ່ ນ້ອງຄຳດີນີ້ເນາະ ຄຳດີຢາກໄດ້. ແມ່ນ. ໂອເຄ ເອົາ ມາຮອດເລີຍ. ຫ້ວຍ ເປັນຈັ່ງໃດຄືຍ່າງລໍຫົວປະລໍຢູ່ແທ້? ສ່ອງຫາເຈົ້າ. ສ່ອງບໍ່? ອ້າຍ ສ່ອງຕະຫຼອດເນາະ. ຊົມວິວກໍແມ່ນນະນີ້ເນາະ. ແມ່ນ. ເພິ່ນພີ່ນ້ອງ ລໍຫົວປະລໍຢູ່. ດຽວເບິ່ງຄືຊິລົ້ມແທ້ນີ້ ເຮືອນລາວກະຄືເຊແທ້ນີ້ ເນາະ. ນະ ໜຶ້ງເຂົ້າໜຶ້ງນ້ຳນີ້ ຕ້ອງຢູ່ເທິງເຮືອນຢູ່ແລ້ວແບບນີ້ນີ້. ໂດຍ ເພາະວ່າມັນປຽກເປ້ຍ ແລ້ວກໍອັນເຮັດກິນເຮັດຢູ່ເນາະ. ເບິ່ງພີ່ນ້ອງເອີຍ ບໍ່ມີຮອດກິໂກະບໍ່ນະ? ໂອ້ ກິໂກະຢູ່ຫຼັງຄາພຸ້ນ. ບໍ່ແມ່ນງູຂຽວບໍ່ຫັ້ນ? ຮະ ຢູ່ຢູ່ບໍ່ພໍ່ລາວ? ຢູ່. ໃສ ໄປເຮັດຫຍັງຢູ່ຫາ ຄືງຽບຄືເຫງົາແທ້ ເປັນແນວໃດ? ຮະ ແບບນີ້ຕະຫຼອດ. ບໍ່. ປັບເລນກ້ອງກ່ອນພີ່ນ້ອງ ມັນ ເປີດເອົາດອກ. ເອົາ ຖອດສາຍໄຟໃຫ້ແດ່ ຖອດສາຍໄຟໃຫ້ແດ່ ມັນຈັ່ງແຈ້ງ. ອຶບ ໄປອາທິດ. ໂອ້ຍເນາະ ຟ້າຝົນຕົກເນາະ ຈັກຊິພາກັນໄປທາງໃດເນາະ. ຕິແລ້ວນີ້ພີ່ນ້ອງ ເບິ່ງມາຍາມໃດກໍປຽກເປ້ຍ ລະວັງແຕ່ຜູ້ເຖົ້າຫັ້ນແຫຼະ. ຢ້ານ ຢ້ານພະລາດລົ້ມ ຈັກໜ້ອຍເຈັບຍາກແຫຼະ. ພໍໄດ້ອຸ່ນນຳກອງໄຟນີ້ແຫຼະເນາະ ເພາະບໍ່ໜາວ. ປ້າ ມັນຍັງຄືປຽກແທ້ນີ້. ປຽກ ຝົນຕົກແຮງໃນມື້ນີ້. ພາກັນນອນອີງບ່ອນນີ້. ເອີຍ ປຸດທາງ ປຸດ ປຽກໄປເລີຍເນາະ ຢາເນາະ. ໂດຍ ອ້າຍ ພີ່ນ້ອງເອີຍ ພາກັນນັ່ງ ນອນ ເອົາ ຄືເຮົາເວົ້າ ນອນນັ່ງເລີຍແບບນີ້ ຈຸກະຈອດຈຸນີ້ເນາະ. ແມ່ນ. ໃຊ້ອັນ ນ້ອງຜູ້ນີ້ ລາວບໍ່ສະບາຍ. ເປັນຫຍັງນະ? ເຈັບ. ເຈັບຫຍັງ? ໄຂ້ ເຈັບ ເປັນໄຂ້. ກິນແລ້ວບໍ່ຢາ? ບໍ່ມີຢາ ບໍ່ມີເງິນ. ໂດຍ ເອົາລຸກຂຶ້ນກ່ອນລະ. ຢູ່ຫັ້ນລະ. ໂອເຄ ເອົາ ພ້ອມໜ້າພ້ອມຕາ ສະບາຍດີເນາະ. ໂດຍ ສະບາຍດີ. ເອົາເດີເນາະ ອັນທາງອັນແມ່ນ້ອງຄຳດີເນາະ ຫຼາຍຄູ່ຫຼາຍຄົນພີ່ນ້ອງວ່າ ຄັນເຫັນລາວຍິ້ມນີ້ກະ ໂອ້ຍ ຊົງຊິມີກຳລັງໃຈຢູ່ວ່າຊັ້ນເນາະ. ອັນນີ້ກະກ່ອນອື່ນນີ້ ເພາະວ່າລາວບໍ່ໄດ້ຍິນເດ້ພີ່ນ້ອງ ຫູລາວບໍ່ຄ່ອຍໄດ້ຍິນ. ແມ່ນ ເວລາເຮົາສົນ ຄັນເວົ້າກັບລາວຄືຄົນຜິດກັນນັ້ນລະ ເຮົາຈຶ່ງບໍ່ຢາກຖາມ ບໍ່ຢາກເວົ້າ. ອັນເວລາສົນທະນານີ້ກະຢາກລຳບາກແດ່ຈັກໜ້ອຍເນາະ. ແມ່ນ. ຖ້າເຮົາຫົວນີ້ລາວກະຊິວ່າ ຫ້ວຍ ພາກັນຫົວຫຍັງ. ສະຫຼຸບແລ້ວນີ້ ໜ້ານິ່ງໄວ້ກ່ອນເນາະ. ໂດຍ ຄັນເຮົາ ເນາະ ຈັກອີຫຍັງເຂົາໃນຫົວ. ຕ້ອງໜ້ານິ່ງໄວ້ກ່ອນເດ້. ໂດຍ. ພາກັນກິນອັນນີ້ແລ້ວບໍ່? ຍິ້ມແດ່. ເຮົາຖາມວ່າເຈົ້າຮູ້ລາວເວົ້າ ບໍ່ຈັກເລີຍເນາະ. ແລະຫົວ ບໍ່ຮູ້. ຍິ້ມແດ່ເດີ ຍິ້ມແລ້ວກະນີ້ ຜູ້ເພິ່ນເບິ່ງນີ້ເພິ່ນຊິດີໃຈນຳ. ອັນເອົາໄມ້ກະຈັກ ເອົ້າ ຍິ້ມ ຍິ້ມ. ທາງອັນຜູ້ນີ້ນັ້ນໄຄອັນນີ້ບໍ່? ແທ້ໆ ອັນນີ້ເນາະ ຍັງບໍ່ມີຢາກິນບໍ່? ໄມ່ກໍຕາແບະຕາບອດ. ອ້າວເນາະ ກະຈັງລະຕາເບີນເນາະ ແບບໂຍມນີ້. ເຮັດຈັ່ງໃດຊະເນາະ? ເອົ້າ ເປັນຈັ່ງໃດ? ຕີເບິ່ງຢູ່ຫັ້ນລະ ແຂ້ງເຈົ້າ. ໄດ້ຢູ່ເນາະ. ໄດ້ ລາວນອນພັກ ລາວນອນແບບນີ້ກໍໄດ້ເດ້ ແບບນັ້ນ. ອໍ ຕະແຄງໄດ້ແລ້ວເນາະ. ແມ່ນໆ ຕອນຫັກໂຕແບບນີ້ ເຮົາໃຫ້ນອນແບບນັ້ນກໍບໍ່ໄດ້. ແຮງຊິລຸກຢືນນີ້ ລາວຮູ້ສຶກວ່າຢືນໄດ້ ລາວຢືນມື້ນັ້ນ. ເພິ່ນຮູ້ສຶກວ່າເຈົ້າຂອງກໍໄດ້ຢາກລຸກເດ້. ລາວແດ່. ອົດເອົາກ່ອນເນາະ ດຽວຈັກໜ້ອຍຈັ່ງອັນນີ້. ໂດຍ. ອັນເດ້ ແຂ້ງຂາກໍເລີ່ມມີເນື້ອມີໜັງເດ້. ແມ່ນ ມັນກໍເລີ່ມມີແດງມີຫຍັງເດ້. ແມ່ນ. ມື້ນັ້ນຍັງວ່າ ໂອ້ຍ ເດືອງ ແມ່ນ ຈະຫຼອດຢູ່. ແມ່ນ. ໂອ້ຍ ສົບລາວກໍແຫ້ງ. ອັນນີ້ມີແຮງ. ກິນນ້ຳຫຼາຍໆ ກິນ ໂດຍ ພະຍາຍາມກິນຫັ້ນແຫຼະເນາະ. ໂດຍ ເພາະວ່າມັນຊິໄດ້ມີເຫື່ອມີແຮງ ຜິວພັນຊິໄດ້ແຂງແຮງ. ກິນແລ້ວເຂົ້າລະ? ໄດ້ຫຍັງກິນເຂົ້າກັບນ້ຳ? ຮະ? ກິນໝີ່ ບ່າວຈັນມາໃຫ້. ອໍ ຕົ້ມໝີ່ບໍ່? ໂດຍ. ຕົ້ມໝີ່ກັບໄຂ່ເນາະ. ໂດຍ ໂດຍ. ໂອ້ຍ ຫາກະເກະນີ້ຈັກແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຖົງແລ້ວ. ແກະມື້ນີ້ເດ້ນີ້ຕິ? ແມ່ນ ເກະນີ້. ເບິດເດ້ນີ້ ມື້ອື່ນນີ້ ແມ່ນ ພີ່ນ້ອງເອີຍ. ເອົາ ອັນນີ້ຜ້າປູທີ່ນອນອັນນີ້ເນາະ. ແມ່ນ. ແນວໃດຊະນີ້ ເບິ່ງກ່ອນ. ກໍມີທາງປ້າລຸງວ່າ ໂອ້ ບໍ່ຊຽງຊື້ຜ້າປູມາໃຫ້ທາງນ້ອງເພິ່ນດີກວ່າ ວ່າຊັ້ນ. ກັບທາງນີ້ລາວບໍ່ປູແນ່ ຢ້ານປຽກ. ມັນປຽກເນາະ ຫຼັງຄາປຽກ. ໂດຍ. ອັນນ່າ ຖ້າວ່າເອົາຜ້າວັດມາມຸງຄຸມກ່ອນນີ້ໄດ້ຢູ່ບໍ່ ເອື້ອຍພັນ? ມຸງຫຼັງຄາປົກຄຸມຊື່ໆນະ. ເອົາຜ້າຢາງມາມຸງຄຸມ ແລ້ວກະຫາແນວມາເຕັງໄວ້ຊື່ໆນະ ມັນກະຊິບໍ່ຮົ່ວໂຕນີ້ນະ. ໄດ້ຢູ່. ແຕ່ວ່າເຮົາມີການ ເຮົາປົກຢູ່ນີ້. ແບບຄຸມເບິດເລີຍ ແລ້ວເຮົາຊິຊື້ແບບຄືໃຫຍ່ໆເລີຍ ປະມານ 10 ແມັດຫັ້ນນະ. ຢູ່ເທິງນັ້ນຢ້ານມັນຖືກສັງກະສີ. ບໍ່ຂາດດອກ. ບໍ່ຂາດ. ແຕ່ວ່າ ແຕ່ທີ່ແນ່ໆນະ ຊິມີຄົນຂຶ້ນໄດ້ບໍ່ ແຄ່ນັ້ນແຫຼະ. ບໍ່ໄດ້ ນີ້ເຮົາໃສ່ຢູ່ນີ້. ໃຫ້ມັນຫັກບໍ່? ແມ່ນ ຢ້ານມັນຫັກ ເຂົາບໍ່ຂຶ້ນ. ເດ້. ໃຜຊິກ້າ ມັນຫັກເດ້ເນາະ. ຈະໜ້ອຍບໍ່ມີບ່ອນຢູ່ເອງນະ. ມາໂລດ ຫຍຸ້ງອີກເດ້ເນາະ ຊິເປັນພາກັນນອນຢູ່ແຈພຸ້ນນະ. ໂອ້ ບໍ່ໄດ້ຊະ ຢ່າໄດ້ ມີແຕ່ອົດເອົາແຫຼະຊະນີ້ເນາະ. ແກ້ໄຂຍາກເນາະ. ໂດຍ ຄັນເຂົາຊິໄປພັກເຮືອນເຮົາກໍໄດ້. ແກ້ໄຂຍາກ ແກ້ໄຂຍາກ ພີ່ນ້ອງ. ແມ່ນ. ເຂົາເຄີຍຢູ່ແລ້ວເຂົານອນຫຼັບ ເຂົາເຄີຍຢູ່ແລ້ວ. ຄືວ່ານະ ເຄີຍນອນແບບນີ້ແຫຼະເນາະ. ແມ່ນ ແມ່ນ. ອັນບັກຫຼ້ານີ້ ນ້ອງຄຳດີເນາະ ຜູ້ນີ້ນີ້. ແມ່ນ. ນ້ອງຕໍ່ຈາກລາວຜູ້ນີ້ເນາະ. ແມ່ນ. ລາວເປັນໄຂ້ຊັ້ນບໍ່? ແມ່ນ. ມີແຕ່ວ່າ ເອົ້າ ມີແຕ່ວ່າອັນ ຈັ່ງຊັ້ນກໍໄດ້ພີ່ນ້ອງ ດຽວບໍ່ຊຽງຊິ ດຽວຊິມອບເງິນໄວ້ໃຫ້ແຫຼະ ແລ້ວແຕ່ທາງຄອບຄົວຊຸມເຈົ້າອັນນີ້ເດີ. ອັນນີ້ບໍ່ຊຽງມອບໃຫ້ກໍຄືໄວ້ໃຊ້ຈ່າຍໃນຄອບຄົວ ກໍຄືມາເຫັນແລ້ວມື້ນີ້ກໍຄືລູກປ່ວຍເນາະ. ແມ່ນ. ຜູ້ນີ້ລາວບໍ່ສະບາຍ ດຽວມອບເງິນໃຫ້ ແລ້ວກໍໄປຈັດແຈງຊື້ຢາມາໃຫ້ລູກກິນເດີ. ໂດຍ. ເດີປະຕູເດີ. ໂດຍ ໂດຍ. ແລ້ວກໍແນວຢູ່ແນວກິນທາງນ້ອງຄຳດີເນາະ ທາງຄອບຄົວຊຸມເຈົ້າຫັ້ນນະເດີ. ໂດຍ. ເພາະວ່າອັນນີ້ແຫຼະ ແນວອັນຜ້າຫົ່ມຜ້າປູນີ້ກະຈັ່ງໃດພີ່ນ້ອງເອີຍ ອັນນີ້ກະເກົ່າຊ້ຳອັນນີ້ເນາະ. ໂດຍ. ໂອ້ຍ ເອົາໃໝ່ບໍ່? ເອົາຜືນໃໝ່ບໍ່ເນາະ? ເອົາໂຕດີໆແດ່ຈັກໜ້ອຍເນາະ. ກໍເອົາໂຕດີໆ ດຽວຄັນວ່າບໍ່ຊຽງລົງໄປເຊໂປນ ດຽວຊິຊື້ມາໃຫ້ຜືນໃໝ່ຫັ້ນນະພີ່ນ້ອງເອີຍ ເພາະວ່າພໍລາວໄດ້ນອນ ພໍບໍ່ເຈັບຫຼັງເຈັບແອວແດ່ເນາະ. ໂດຍ. ເອົາຕາມນັ້ນແຫຼະ ຄັນບໍ່ຊຽງລົງໄປ ດຽວຊິຊື້ເສື້ອມາໃຫ້ລາວ. ເອົາ ໂອເຄເນາະ ດຽວມາເບິ່ງນີ້ກ່ອນ. ອັນນີ້ກໍເປັນເງິນຈຳນວນໜຶ່ງ 1 ລ້ານກີບ ທີ່ວ່າຍອດທີ່ທາງແມ່ວັນ ສຸລິເພັດເນາະ ເພິ່ນຝາກມາສົມທົບຄ່າຮັກສາຜ່າຕັດນ້ອງຄຳດີ ແຕ່ວ່າຄ່າຜ່າຕັດນັ້ນຈາກເງິນທາງແມ່ໃຈດີກັບທາງ ຍອດທາງບ່າວບຸນບ້ານປ່າເນາະ ມາສົມທົບ 1 ລ້ານກີບ ແລ້ວກໍທາງແມ່ໃຈດີ ອັນເພິ່ນຝາກມາກ່ອນໜ້ານະ 1,500 ບາດ ທີ່ເພິ່ນສົມທົບຊື້ທີ່ດິນນີ້ນະພີ່ນ້ອງ. ເຮົາເອົາເງິນຈຳນວນນັ້ນ ແລ້ວກໍຄ່າຜ່າຕັດເນາະ ຄ່າໃຊ້ຈ່າຍຕ່າງໆ ແຫຼະພີ່ນ້ອງ. ອັນນີ້ກໍເງິນທາງແມ່ວັນສຸລິເພັດເນາະ ຈຳນວນ 1 ລ້ານກີບ ເອົາໄວ້ໃຊ້ຈ່າຍ. ບໍ່ຊຽງກໍຄິດເຫັນທາງຄອບຄົວລາວຫັ້ນແຫຼະພີ່ນ້ອງ ເພາະວ່າຢາກໃຫ້ໃຊ້ຈ່າຍ ການຢູ່ການກິນມັນຈັ່ງສະດວກສະບາຍແດ່ຈັກໜ້ອຍເນາະ. ໂດຍ ແຕ່ບໍ່ມີເງິນນີ້ເຮົາກໍຮູ້ຢູ່ແລ້ວພີ່ນ້ອງ ຊື້ກິນຊື້ຢາມັນກໍລຳບາກ. ຊຶ່ງເຂົ້າມາມື້ນີ້ບັດຜູ້ນີ້ບັດໄຂ້ຊ້ຳ ມັນນອນໜາວຢູ່. ເນາະ ເອົ້າ ມີແຕ່ວ່າ ເອົາລະ ເອົານົບມືເອົາເດີ. ເອົານົບມືເອົາກ່ອນ. ໂອເຄ ເອົາ ອັນນີ້ເງິນທາງແມ່ວັນສຸລິເພັດເດີ. ແລ້ວກະເກັບໄວ້ ແລ້ວກະໄປຈັດແຈງຊື້ຢາຫຍັງມາໃຫ້ລູກເດີ ພໍ່ຕູ້ເດີ. ໂດຍ ໃຊ່. ເອົາ ມີແຕ່ວ່າ ອັນນີ້ເວົ້າໃຈເຢັນໆເດີ ນົບມືໃສ່ກະຜ່ານໜ້າຈ້ອງກະ ອັນນ່າ ເອີ່ຍຊື່ເພິ່ນນຳ ແມ່ວັນສຸລິເພັດເດີ. ຝາກຂອບອົກຂອບໃຈເພິ່ນແດ່ ຄືເຈົ້າເວົ້າແຕ່ເກົ່າຫັ້ນນະເດີ. ໂດຍ ໃຫ້ເພິ່ນຢູ່ດີມີແຮງ ໃຫ້ພະນາໄມໂລກໄພໄຂ້ເຈັບເນາະ ກະວ່າໄປຫັ້ນແຫຼະເນາະ. ເອົາ ເວົ້າໂລດພໍ່ຕູ້ ແລ້ວກະໃຫ້ທາງເອື້ອຍປັ້ນກໍໄດ້ແນະນຳ ແລ້ວກະບອກລາວເນາະ. ຂອບໃຈຫຼາຍໆ ແມ່ວັນມາຊ່ອຍລາວ ໃຫ້ສຸຂະພາບແຂງແຮງ. ຂອບໃຈຫຼາຍໆ ໃຫ້ຢູ່ດີມີແຮງ ໃຫ້ສຸຂະພາບ ບໍ່ມີຫຍັງທົດແທນ ມີແຕ່ຄຳອວຍພອນນີ້ແຫຼະ. ຂອບໃຈ. ໂດຍ ກະຫັ້ນແຫຼະພີ່ນ້ອງເນາະ. ອັນນີ້ກະທັງພ້ອມຄອບຄົວເນາະ ກະຜ່ານໜ້າຈໍເນາະ ຝາກຂອບອົກຂອບໃຈທາງແມ່ວັນ ທີ່ໄດ້ມີສ່ວນຮ່ວມ ຫຼືວ່າຊົດຊ່ອຍທາງຄອບຄົວທີ່ຍາກໄຮ້ພີ່ນ້ອງເນາະ ແລ້ວກະທີ່ໄດ້ມອບໝາຍມອບງານໃຫ້ທາງໝູ່ເຊີງນີ້ເປັນສະພານບຸນໃຫ້ເນາະ. ໂດຍ ຂອບໃຈເດີແມ່ເດີ ໂດຍ ໃຫ້ເຈົ້າມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍກວ່ານີ້ອີກ ໃຫ້ມີຄວາມສຸກຄວາມຈະເລີນຕະຫຼອດໄປຕະຫຼອດການ. ຂອບໃຈຫຼາຍໆ ຂອບໃຈ. ໂດຍ ຫັ້ນແຫຼະເນາະ. ເບິ່ງລາວຊົງຊິໜາວແຮງ ອັນ ມີແຕ່ໄປຫາຊື້ຢາມາໃຫ້ລູກກິນເດີ ບັດນີ້ເດີ. ອັນນັ້ນ ມັນໄປຊື້ຢາມາໃຫ້ກິນ ແລ້ວກະ ໂດຍ ບາງເທື່ອເປັນຫັ້ນເປັນນີ້ມາໜັກຍັງຍາກເດ້ເນາະ. ເຮັດໄງ ລືມໃຫ້ ເອົາໃຫ້ ຫາກະເຊົ້ານີ້ລາວໄປ ໄປຊື້ຢາມາລັດມາກິນເນາະ. ໂດຍ ເພາະອາກາດມັນປ່ຽນແປງ ໂດຍ ມັນເປັນກັນທຸກຄົນເນາະ. ແຕ່ບໍ່ຊຽງມື້ວານນີ້ຍັງນ້ຳມູກໄຫຼ ມື້ວານຈັດຢາໃສ່ຊຸດໜຶ່ງຫາຍເລີຍ. ໂດຍ ເຮົາຕ້ອງຕ້ານໄວ້. ໂດຍ ເອົາ ໂອເຄເນາະ ບັດນີ້ ອັນ ພໍ່ຕູ້ຢືນຢັນກໍຄືຊິໄປຢູ່ທີ່ດິນນຳເອື້ອຍປັ້ນເນາະ. ໂດຍ ນະ ໄມ້ນະລະ ສະໄຕຄື ໄດ້ໄວ້ເອີຍ ແນວໃດກໍຢາກຂໍຢູ່ນຳເຮົາ. ເອົາ ຢູ່ກໍຢູ່ແທ້ເນາະ ຢູ່ແລ້ວກໍ ລາວເວົ້າ ຊຸເຈົ້າຊ່ອຍແລ້ວກໍຫາບ່ອນດີແດ່ ລາວເວົ້າ ມີຄວາມສຸກແຫຼະ ບໍ່ມີຫຍັງທຸກແລ້ວ. ຄືວ່າເຮົາຊ່ອຍແລ້ວ ຄືວ່າສຸດແລ້ວເນາະ. ແມ່ນ. ໂອ້ ຖືກວິທີຕະຫຼອດ ຖືກໃຈລາວຕະຫຼອດ ບໍ່ມີບ່ອນຕິເລີຍ. ເນາະ ຄັນວ່າໄດ້ຢູ່ແລ້ວກະມີແຕ່ໃຫ້ຄ້ຳໃຫ້ຄູນ ໃຫ້ປະຄັບປະຄອງກັນຫັ້ນແຫຼະເນາະ. ໂດຍ ໂດຍ. ໂອ້ ແມ່ນຫຍັງຫັ້ນນະ? ແມວລາວໄດ້ໜູ. ໂອ້ ໂຫດແທ້ນີ້ ມືໃຫຍ່ແລ້ວ ຝ່າມືອ່ອນຫັນເຮັດເປຍໂລດ. ເບິ່ງດີນີ້ ຕົບແລ້ວກໍນິ່ງອີກແລ້ວ ບໍ່ຍິ້ມບໍ່ຫຍັງອີກ ພີ່ນ້ອງເອີຍ. ໂອ້ຍ ຢາກໃຫ້ພີ່ນ້ອງເຫັນພາບເດ້ ຕາບໍ່ເຫັນກັນ. ຢາກເຫັນແລ້ວພີ່ນ້ອງເອີຍ ແບບເປຍ ຝ່າມືຫັນໃສ່ເປຍ ແລ້ວກໍໄປເລີຍ ນິ່ງອີກແລ້ວ ບໍ່ຍິ້ມບໍ່ຫຍັງ ມອງເຮົາ ຕາບໍ່ເຫັນກັນ ລາວໄດ້ຍິນຄືກັນ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເອົາຊະເນາະ ມີແຕ່ວ່າເອົາປະມານນີ້ເນາະ ມື້ນີ້ມາແຈ້ງ ມາຄຸຍນຳກັນເນາະ. ເລື່ອງງົບຊື້ທີ່ດິນກໍຍັງບໍ່ພໍເລີຍພີ່ນ້ອງເດີເນາະ ຍັງຂາດຢູ່ປະມານ 6-7 ລ້ານເນາະ ເພື່ອຄ່າທຳນຽມ ເພື່ອໄວ້ຫັ້ນແຫຼະພີ່ນ້ອງ. ເພາະວ່າແຕ່ລະບ້ານແຕ່ລະເມືອງເພິ່ນກໍຕ້ອງເອົາຢູ່ແລ້ວເນາະ ຄ່າພາສີ ຄ່າຫຍັງ ຄ່າເພິ່ນມາຈົດມາແຕ້ມ ຄ່າເສຍສະຫຼະເວລາເພິ່ນຫັ້ນແຫຼະພີ່ນ້ອງເນາະ. ຢູ່ນຳການອຳນາດການປົກຄອງບ້ານເມືອງເຮົາເນາະ ຢູ່ໃສກໍຕ້ອງເບິ່ງຕ້ອງແຍງກັນພີ່ນ້ອງເອີຍ. ເອົາ ຫັ້ນແຫຼະ ຖ້າວ່າມີຫຍັງເພີ່ມເຕີມຈັ່ງໃດກໍຈັ່ງດຽວມາແຈ້ງຮັບຮູ້ນຳກັນອີກເດີ. ໂດຍ. ດຽວບໍ່ຊຽງຊິໄປວຽກຕໍ່ກ່ອນອີກໄດ໋ບາດນີ້. ມື້ອື່ນເຮົາດຽວມາຢ້ຽມມາຢາມໃໝ່ເດີ. ໂດຍ. ເອົາ ຢູ່ດີມີແຮງເນາະ. ສະອາດນະ ແມ່ອ່ານນັ້ນເຖາະປານໃດ. ເອົາ ອ່ານກໍຂອບໃຈເລີຍ. ຂອບໃຈ ຂອບໃຈປະຕູ. ດີໃຈ. ຜູ້ແລກຂອບໃຈຜູ້ເບິ່ງຜູ້ແຍງພຸ້ນແຫຼະ. ຂອບໃຈ. ໂດຍ ໂດຍ ຫັ້ນແຫຼະເດີ. ໄປຊື້ຢາໃຫ້ລູກເດີ. ໂດຍ. ເອົາ ລາວເບິ່ງຄືຊິໜາວພີ່ນ້ອງ ຢາບໍ່ຊຽງກໍບໍ່ໄດ້ເອົາມາຊ້ຳ. ຮຶດ ແມວກໍຫຼາຍເນາະ. ໂອເຄພີ່ນ້ອງເອີຍ ມີແຕ່ວ່າພຸ້ນລະ. ອັນໄອ້ປານເຈົ້າຊິອອກເມືອເລີຍບໍ່? ໂດຍ. ເອົາ ຂໍໄມ້ແດ່ຊະ. ບັດນີ້ກໍຊິຍ່າງລັດລົງໄປພຸ້ນແຫຼະ ມັນໃກ້ແດ່ຈັກໜ້ອຍ. ໂອເຄ ປະຕູເດີ. ໂດຍ. ດູແລລູກເດີນີ້. ເອົາຊື້ຢາມາໃຫ້ລາວ ເອົາອັນນີ້ແຫຼະ. ໄປພີ່ນ້ອງເອີຍເນາະ ຫັ້ນລະ. ໂອ້ຍ ຄ່ອຍເດ້ລະ ເບິ່ງເດ້. ລົ້ມເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກັບລົງມາແຕ່ໃນເຮືອນກະຄືເກົ່າຄືເດີມເນາະ. ມຸມພາບບ້ານເຮືອນຊານລານຊ່ອງລາວ ກັບຟ້າຝົນຕົກລົງແບບບໍ່ໄດ້ຢຸດໄດ້ເຊົາ ບໍ່ໄດ້ຢ່ອນ ປຽກເປຍເບິດ. ເວລາຫຼັບເວລານອນກໍພາກັນນັ່ງກອດຫົວເຂົ່າກັນ ກໍເບິ່ງຕາກັນ ກັນຊິວ່າກໍບໍ່ໄດ້ຢຽດແຂ້ງຢຽດຂາດອກພີ່ນ້ອງເອີຍ ນອນແບບນັ່ງເອົາເນາະ ເພາະວ່າມັນປຽກເບິດເລີຍ. ແຕ່ຊິຊື້ຜ້າຫວັດມາປົກຄຸມໃຫ້ກະບໍ່ມີໃຜຂຶ້ນພີ່ນ້ອງ ຂຶ້ນກໍຢ້ານມັນຫັກ. ໂອ້ຍ ແກ້ໄຂຍາກພີ່ນ້ອງເນາະ ຄັນຊິເວົ້າແລ້ວກໍເລີຍ ເວົ້າຫຍັງບໍ່ອອກແລ້ວພີ່ນ້ອງເອີຍ ມີແຕ່ເຮົາຕິດຕາມເລື່ອງ ເລີ່ມຊີວິດໃໝ່ໃຫ້ລາວຊະເນາະພີ່ນ້ອງເນາະ. ໄປເນາະ ມື້ນີ້ກໍໄດ້ມອບເງິນໃຫ້ຈຳນວນ 1 ລ້ານກີບ ໄວ້ໃຫ້ທາງຄອບຄົວລາວໄວ້ໃຊ້ຈ່າຍ ຊື້ຢູ່ຊື້ກິນ ຫຼືວ່າຊື້ຢາຊື້ຫຍັງກໍຕ່າງໆຫັ້ນແຫຼະພີ່ນ້ອງເນາະ. ຈາກເງິນທາງແມ່ວັນ ສຸລິເພັດເນາະພີ່ນ້ອງເນາະ. ມີແຕ່ວ່າຂໍມົກຂອບໃຈເດີເນາະ ທາງແມ່ຢູ່ທາງຕ່າງປະເທດເນາະ ພ້ອມຄອບຄົວ ບໍ່ວ່າຊິທຸລະກິດການງານ ຫຼືວ່າການຄ້າການຂາຍ ກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຳເລັດເນາະ ຕະຫຼອດປີ ແລະ ຕະຫຼອດໄປ. ແລະກະທາງຜູ້ໃຫຍ່ຫຼາຍໆທ່ານເນາະ ທີ່ມີສ່ວນຮ່ວມ ທີ່ມີຍອດສົມທົບໃນການຄັ້ງນີ້ເນາະ ເກດຂອງທາງນ້ອງຄຳດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍທັງໃຈ ຈະເລີນກ້າວໜ້າຮຸ່ງເຮືອງເນາະ. ໄປພີ່ນ້ອງເອີຍ ຟ້າຝົນກໍບໍ່ໄດ້ຢຸດບໍ່ໄດ້ເຊົາ ແຕ່ເຮົາກໍຊິໄປຕໍ່ເຮັດລຸຍວຽກນຳກັນອີກຄືເກົ່າເນາະພີ່ນ້ອງເນາະ. ໄປ ບາຍບາຍເດີພີ່ນ້ອງເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ເດີນທາງໄປວຽກຕໍ່ອີກກ່ອນ ແລ້ວຈັ່ງວ່າກັນໃໝ່ເນາະ. ເກດນ້ອງຄຳດີ ມີຫຍັງເພີ່ມເຕີມຈັ່ງໃດກໍແຈ້ງພີ່ແຈ້ງນ້ອງນຳກັນອີກເນາະພີ່ນ້ອງເນາະ.